ໂດຍ ສະບາຍດີເດີພໍ່ເດີ. ສະບາຍດີ. ໂດຍ ໄຫວ ເປັນຈັ່ງໃດຫຳບັດນີ້ ໄຫວບໍ່? ຮະ? ຫາກໍມື້ດຽວ ມື້ດຽວໄດ້ນີ້ໄດ ປະມານ 9 ໂມງ 10 ໂມງ. ໂອ້ ເທິງຫຍໍ້ເທິງອັນເລີຍພີ່ນ້ອງເອີຍເນາະ ພໍດີເລີຍ. ປາໂຕ ເຮືອນນ້ອງລົດຈະນາ ໄຫວເລີຍເນາະ. ກໍ່ສ້າງເພິ່ນຈັດການ ດຳເນີນການແບບລວດເລັວທັນໃຈເນາະພີ່ນ້ອງເອີຍເນາະ. ມາຫາພໍ່ເດີ ໂອ້ ນອນພີ້ບໍ່ຫຼືເມືອ? ໂດຍ ສະບາຍດີ. ໂອ້ ເປີດຊ່ອງໃໝ່ບໍ່ນະ? ລອງເບິ່ງກ່ອນ ລອງເບິ່ງກ່ອນ. ໂອ້ຍ ເລີ່ມແລ້ວ ສາວແຕ໋ວບໍ່ເຮັດ ຂ້ອຍເຮັດເບິ່ງດູບາດນີ້. ໂດຍ ພໍດີແຫຼະ. ຢອກຊື່ໆໄດ້ ຈັກມັນຊິໄດ້ບໍ່ໄດ້ແຫຼະ. ເປັນຈັ່ງໃດຫຳ ຄືວ່າຊຶງ ແລ່ນໄປກອດເພິ່ນແດ່. ກິນຫຍັງເດ້ເນາະ? ຕຳຫຍັງຫັ້ນນະ? ໂດຍ ໂດຍ ສະບາຍດີ. ຊິໝົກໜໍ່ໄມ້ ໝົກໜໍ່ໄມ້. ໂດຍ ຊິໝົກບໍ່? ຊິໝົກ. ໂອ້ ເປັນຕາແຊບແທ້. ເຈົ້າໄປຫາຢູ່ໃສໜໍ່ໄມ້ ຄືໄດ້ໄວແທ້? ເອົ້າ ແມ່ນຫຍັງອັນນີ້? ດອກກະເຈວ. ຂອງເດັດກໍຢູ່ນີ້ແຊບ. ແມ່ນຫຍັງນີ້? ໃບຫຍັງນີ້? ໃບຫຍັງອັນນີ້? ມາໝົກໜໍ່ໄມ້. ອ້າວ ມັນບໍ່ຂົມບໍ່ນີ້? ບໍ່ ແຊບ ແຊບເນາະ ຫອມເນາະ. ຄືບໍ່ເອົາໃບເຕີຍມາໝົກ? ໃບເຕີຍມັນບໍ່ມີນຳບ້ານເຮົາ. ຍວກເອົາກໍໄດ້ ບໍ່ຕ້ອງແລກ. ໂອ້ ນັ້ນເດ້. ໂອ້ ຄັກອີ່ຫຼີ. ແມ່ນຫຍັງໃນຄຸຫະ? ນ້ຳຢານາງ ນ້ຳຢານາງ. ບໍ່ມີຢາເຖົ້າເນາະ ມີແຕ່ຢານາງ. ຢາເຖົ້າເບິດແລ້ວເພິ່ນວ່າ. ອ້າວ ພໍຄັກອີ່ຫຼີ. ເນາະ ພໍດີພານ້ອງສາຍຟ້າມາເບິ່ງເຮືອນຂອງນ້ອງລົດຈະນາ ພີ່ນ້ອງເອີຍເນາະ. ປາໂທ້ ປຸກລະໄດ໋ນີ້ເນາະ ພີ່ນ້ອງເອີຍເນາະ. ປູແປນແຫຼະ. ສະບາຍດີເດີ. ໂດຍ ແລ້ວກໍມາຮອດບໍ່? ໂດຍ ແມ່ນແຫຼະ. ເອົານ້ອງສາຍມາເບິ່ງ. ໂດຍ ສະບາຍດີເດີພໍ່ເດີ. ສະບາຍດີ. ໂດຍ ໄຫວ ເປັນຈັ່ງໃດຫຳບັດນີ້ ໄຫວບໍ່? ຮະ? ຫາກໍມື້ດຽວ ມື້ດຽວໄດ້ນີ້ໄດ ປະມານ 9 ໂມງ 10 ໂມງ. ໂອ້ ເທິງຫຍໍ້ເທິງອັນເລີຍພີ່ນ້ອງເອີຍເນາະ ພໍດີເລີຍ. ປາໂຕ ເຮືອນນ້ອງລົດຈະນາ ໄຫວເລີຍເນາະ. ກໍ່ສ້າງເພິ່ນຈັດການ ດຳເນີນການແບບລວດເລັວທັນໃຈເນາະ ພີ່ນ້ອງເອີຍເນາະ. ມາຫາພໍ່ເດີ. ໂອ້ ນອນພີ້ບໍ່ຫຼືເມືອ? ພໍດີ. ໂດຍ ສະບາຍດີ. ໂອ້ ເປີດຊ່ອງໃໝ່ບໍ່ນະ? ລອງເບິ່ງກ່ອນ ລອງເບິ່ງກ່ອນ. ໂອ້ຍ ເລີ່ມແລ້ວ ສາວແຕ໋ວບໍ່ເຮັດ ຂ້ອຍເຮັດເບິ່ງດູບາດນີ້. ໂດຍ ພໍດີແຫຼະ. ຢອກຊື່ໆໄດ້ ຈັກມັນຊິໄດ້ບໍ່ໄດ້ແຫຼະ. ເປັນຈັ່ງໃດຫຳ ຄືວ່າຊຶງ ແລ່ນໄປກອດເພິ່ນແດ່. ເອົາຈອກແດ່ ຈອກເຢັນນັ້ນ ເປັບຊີໃຫ້ເພິ່ນກິນແດ່ຫຳ ໄປ. ບໍ່ແລ້ວ ມັນຢາກໄດ້ເຄື່ອງໃໝ່ແຫຼະ ຢາກໄດ້ເຄື່ອງໃໝ່ເນາະ. ຢ່າ ເຈົ້າຢາກໃຫ້ມັນງາມ ເຈົ້າກໍໄປອັດຢູ່ກ້ອງແຕ່ງ. ໂອ້ຍ ວ່າເຈົ້າຢາກໃຫ້ມັນງາມບໍ່? ເຈົ້າແລະສາຍຟ້າ. ໂອ້ ທຸບແຕກ ແລ້ວກໍໄປຊື້ເຄື່ອງໃໝ່. ໂອ້ ຄັກນະ ລູກຊາຍກໍດີ ລູກຊາຍໃຫ້ຊື້ເຄື່ອງໃໝ່ໄດ້ບັດນີ້ໄດ໋. ສາວແຕ໋ວຍັງງາມເລີຍນີ້ ງາມສ່ຳເກົ່າ. ໂອ້ ສາວແຕ໋ວບໍ່ເວົ້າແລ້ວ ໂອ້ຍ ຄົນຜູ້ງາມ. ມາກໍ ເອົາມາແມ່ ຄ່າຍ່ອງນະ ເອົາມາແມ່. ມີແຕ່ເສື້ອລູກນັ້ນແຫຼະ 10,000 ກໍໄດ້ ເອົາ ມີແຕ່ເສື້ອລູກ. ໂອ້ຍ ເພິ່ນເຮັດກິນຫຍັງເດ້ເນາະ ຄືຕຳຈຸກໆ. ມາ ມາ ມາກິນເປັບຊີນຳກັນມາ. ໃສ່ຜ້າມາເຢັນໃຫ້ເພິ່ນກິນແດ່ລູກ ໄປ. ແອບ ແອບແລ້ວເດ້ຫະ. ໄດ້ຫຍັງ ແມ່ສຸກບໍ່ໄດ້ແອບເຈົ້າບໍ່ ຫຼືເຈົ້າໃຫ້ແມ່ສຸກ? ບໍ່ແອບໃຜນະມື້ນີ້. ໂອ້ ບໍ່ແອບໃຜ. ບໍ່ແອບໃຜບໍ່ ແນ່ໃຈຕິ? ຄັນນີ້ເບິດຊິແອບຢູ່ ຄັນນີ້ເບິດ ຄັນນີ້ເບິດຊິແອບຢູ່ ເພິ່ນວ່າເນາະ. ເອີຍ ເພິ່ນເຮັດກິນຫຍັງເດ້ເນາະ? ຕຳຫຍັງຫັ້ນນະ? ໂດຍ ໂດຍ ສະບາຍດີ. ຊິໝົກໜໍ່ໄມ້ ໝົກໜໍ່ໄມ້. ໂດຍ ຊິໝົກບໍ່? ຊິໝົກ. ໂອ້ ເປັນຕາແຊບແທ້. ເຈົ້າໄປຫາຢູ່ໃສໜໍ່ໄມ້ຄືໄດ້ໄວແທ້? ເອົ້າ ແມ່ນຫຍັງອັນນີ້? ດອກກະເຈວ. ຂອງເດັດກໍຢູ່ນີ້ແຊບ. ແມ່ນຫຍັງນີ້? ໃບຫຍັງອັນນີ້? ໃບຫຍັງອັນນີ້? ມາໝົກໜໍ່ໄມ້. ເອົ້າ ມັນບໍ່ຂົມບໍ່ນີ້? ບໍ່ ແຊບ ແຊບເນາະ ຫອມເນາະ. ຄືບໍ່ເອົາໃບເຕີຍມາໝົກ? ໃບເຕີຍມັນບໍ່ມີນຳບ້ານເຮົາ ອາກາດມັນຮ້ອນ. ບໍ່ມີເນາະ. ໄປຊອກຢູ່ໃສນີ້ຄືໄດ້ແທ້? ດອກກະຈຽວ ອາຫານບ້ານເຮົາ. ອຸ້ຍ ແມ່ນຫຍັງນີ້? ກະບອງ. ໂອ້ ໄດ້ແລ້ວ. ໂອ້ ຄິດວ່າຫາງູຊະດອກ ພີ່ນ້ອງເອີຍເນາະ. ແມ່ລົດຈະນາ ພີ່ນ້ອງເອີຍເນາະ. ພໍດີເພິ່ນກຳລັງຕຳໜໍ່ໄມ້ຊິໝົກກິນມື້ອື່ນວ່າຊັ້ນ. ຊິໄດ້ຈັກໝົກນີ້? ສີ່ຫ້າໝົກໄດ້ຢູ່. ສີ່ຫ້າໝົກ. ເອົ້າ ເຮືອນເກົ່ານະມ້າງແລ້ວບໍ່? ມ້າງແລ້ວ. ມ້າງເນາະ ເຮັດເຮືອນໃໝ່ແລ້ວບາດນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ຄັກ ຄັກແລ້ວ ມາເຮັດໄວເລີຍເນາະ. ເຮັດກິນຫຍັງເພິ່ນກິນມື້ນີ້? ຍໍເຮືອນຍໍຊານ ກໍຊິມີຈຽວໄຂ່ ແລ້ວກໍປາກະປ໋ອງ ແກງໜໍ່ໄມ້. ປາກະປ໋ອງ ແກງໜໍ່ໄມ້ ແລ້ວກໍແກງຂຽດນ້ອຍ. ແກງຂຽດນ້ອຍ. ໂດຍ. ປໍ ໄດ້ຫຼາຍເນາະ ເປັນຕາແຊບແທ້. ເປັນໃດ ບ່າວບີບໍ່ມາບໍ່? ມາຢູ່ ເພິ່ນມາຢູ່. ເພິ່ນມາເນາະ. ນ້ອງລົດຈະນາໄປໃສ? ເພິ່ນໄປເອົາປາແດກມາໃຫ້ແມ່. ໂອ້ ບໍ່ມີປາແດກຕິ? ໄປກິນເປັບຊີກ່ອນແປັບໜຶ່ງ. ໄປ ເອົາໂຕນີ້ໄປພຸ້ນເລີຍກໍໄດ້ ໄປຕຳຢູ່ພຸ້ນເລີຍກໍໄດ້ ໄປກິນເລີຍ ແບບສະບາຍໆ ໂດຍ. ເອົາສາວແຕ້ວຖືຊ່ອຍເພິ່ນແດ່. ປາໂທ້ ຍັງອີຫຍັງລະບັດນີ້? ນີ້ ເອົາ ບ່າວແກ້ວຊິຖືໂຕນີ້ຊ່ອຍ. ເອົາໄປແລ້ວບໍ່ໂຕນີ້ກະ? ໂທ້ ຊິຍໍໃຫ້ພໍ່ຊ່າງກິນໄດ໋ນີ້. ເປັນຕາແຊບອີ່ຫຼີ. ຫຳໆ ມາເບິ່ງມື້ນີ້ ເພິ່ນເຮັດຫຍັງອັນນີ້? ເຄີຍເຫັນບໍ່ນີ້ຫຳ? ແມ່ນຫຍັງນີ້? ດອກຫຍັງນີ້? ແມ່ນຫຍັງນີ້ນະ? ດອກກະຈຽວບໍ່? ປາໂທ້ ດອກກະຈຽວເພິ່ນນະ. ໂອ້ ຄັກແທ້ເດ້. ຄັກເນາະ. ໂອ້ ສຸດຍອດເລີຍ ອາຫານບ້ານເຮົາກໍສ່ຳນີ້ແຫຼະ. ໂອ້ ມັນຫຍັງອັນນີ້ ຫຼາຍໆນີ້ບໍ່? ບໍ່ແກ້ວ ມັນຫຍັງຫຼາຍໆ? ດອກຈຳປາບໍ່? ໃບຈຳປາຕິ. ໂອ້ ບໍ່ແມ່ນດອກ ຄິດວ່າມັນຊິຂົມເດ້ນີ້ເນາະ. ຈັ່ງວ່າເພິ່ນເວົ້າວ່າກິນກັບໜໍ່ໄມ້ເລີຍເດ້. ກິນກັບໜໍ່ໄມ້ເລີຍ. ແມ່ນ. ໂອ້ ກະປອມ. ໂຢ ບໍ່ເຍິງກໍໄດ້. ມາແຕ່ໃສ? ເອົາລົງກ່ອນ ປົກ ປົກ ປົກ. ປົກກ່ອນ ເອົາໄປປ່ອຍໂລດ ກະປອມ. ປະຊາຊົນເອົາໄປປ່ອຍກໍໄດ້. ໄດ້ ເອົາປົກ ພໍດີ. ເອົາເປັນຫຍັງ? ໂອ້ຍ ອັນນີ້ເຈົ້າຂອງເຮືອນໄດ໋ນີ້ເນາະ. ໂອ້ ດຳເນີນການແບບລວດເລັວອີ່ຫຼີເຈົ້ານີ້ເນາະ. ສະເພາະແລ້ວເປັນຊ່າງຍາວໄວເນາະ. ແມ່ນ ຂ້ອຍບໍ່ມີບ່ອນຢູ່ ແລ້ວກໍຢາກເຮັດຢ້ານຝົນຕົກຫັ້ນນະ. ໂດຍ ແມ່ນ. ນ້ອງບັດແຮງ ບໍ່ມີບ່ອນຢູ່ກໍຂ້ອຍອີກ. ເຮືອນກະຕູບເກົ່ານະ ເຈົ້າມ້າງມື້ນີ້ເລີຍບໍ່? ແມ່ນ. ຕອນເຊົ້າເລີຍ. ເຫັນຂ້ອຍຣີວິວໃຫ້ເບິ່ງແຕ່ເຊົ້າ. ປາໂທ້ ມີການຣີວິວບັດນີ້. ມາບໍ່ທັນ. ໂດຍ. ຖ້າບ່າວບີມາ ໂອ້ຍ ຂ້ອຍກໍ 8 9 ໂມງເລີຍ ຂ້ອຍມ້າງເລີຍ. ເຢັນໃຫ້ລູກເຈົ້າກິນແດ່. ໄປຫຳ ເປັນໃດຄືຊຶ້ງແທ້? ຊຶ້ງເນາະ. ເຫງົາບໍ່? ເຫງົາ. ໂອ້ຍ ຄິດຮອດກຸ້ງບໍ່ຈັກ ສົງໄສອັນນີ້ນະ. ວ່ານີ້ແຫຼະ. ໄປ ໄປເບິ່ງເພິ່ນເຮັດຫຍັງຫັ້ນນະ. ໄປລູກ ໄປ ໄປ. ໂອ້ຍ ໄປເບິ່ງດີກວ່າ ໄປຕຳນະ ຕຳຊ່ອຍເພິ່ນແດ່. ຕຳບໍ່ເປັນ. ເອົາ ຕຳເບິ່ງດູ ຕຳ ລອງເບິ່ງດູ. ຫາເປັນຢູ່ເດ້. ໂອ້ ມາ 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 ຊິຄຳໃຫ້. ໃສ່ຜ້າມາຫາ ແບບນີ້ລະຫວາ. ໂຊກດີແຫຼະ ມີວຽກມີງານພຸ້ນ ເຫັນບໍ່? ມີເວລາ ມື້ອື່ນມາກິນເດີ ນຳກິນໂລດ ບໍ່ຕ້ອງຢ້ານ ເພິ່ນໃຫ້ກິນເດ້. ເອົານີ້ຕົກລະ ໄປລ້າງໃໝ່. ຍວກເອົາລູກ ຍວກເອົາກໍໄດ້ ບໍ່ຕ້ອງແລ່ນ. ໂອ້ ເດ້ ໂອ້ ຄັກອີ່ຫຼີ. ແມ່ນຫຍັງໃນຄຸຫະ? ນ້ຳຢານາງ. ນ້ຳຢານາງ. ບໍ່ມີຢາເຖົ້າເນາະ ມີແຕ່ຢານາງ. ຢາເຖົ້າເບິດແລ້ວເພິ່ນວ່າ. ເອົາ ພໍຄັກອີ່ຫຼີ. ຊິເປັນມືກ້ອງ. ໂອ້ ໄດ້ ໄດ້ ຂ້ອຍກໍຍັງວ່າງຢູ່ ມືກ້ອງກະ. ໂດຍ ເອົາ ເພິ່ນນີ້ຂຶ້ນ ເອົາ ຄືນັ້ນລະວ່າ. ໂອ້ ໂທ້ ຄັກເວີຍ. ແມ່ນ. ເຮັດຢູ່ຄືຜູ້ຊາຍ. ຍິ້ມເບິ່ງດູຫຳ. ອັນນີ້ເປັນໄດເນາະ. ໂອເຄ ໃຊ້ໄດ້ແລ້ວ. ເຄີຍຕຳຢູ່ບໍ່ຫຳ? ຕຳຕະຫຼອດ. ຕຳຕະຫຼອດ. ປາດໂທ້ ຕຳ ເອົາຮອຍເບິ່ງດູ. ລອງເບິ່ງບາດ. ຢາກເບິ່ງໄດ໋ນີ້. ຈະໄປ ເຢັນກິນໂລດຫຳ ກິນໂລດ ກິນ ອັນເດ ກອດນ້ອງລະ ເອົາ ເອົາ. ເອື້ອຍມັກໄວ້ຊິ ບໍ່ມັກເດ້ ມຸນໆ. ໂອ້ ແຊບ. ມຸນລະກິນບໍ່ແຊບເນາະ ເຮັດແບບພໍດີຍຳກຶບໆໆເນາະ. ໂທ້ ຄັກ. ຄົນໃນເມືອງເຂົາເອົາກະທິໃສ່ນຳເລີຍ. ກະທິບໍ່? ກະທິກັບ ເອື້ອຍຍັງບໍ່ໄດ້ໃສ່ແປ້ງນົວ ເກືອ. ເອົາ ຂະຫຼົ່ນ ຂະຫຼົ່ນ ພໍດີອັນນ່າ ຢາກເບິ່ງ ບໍ່ເຄີຍເຫັນເນາະ. ປາ ບ່າວແກ້ວກໍຢູ່ບ້ານນອກຄືກັນນັ້ນລະພີ່ນ້ອງ ແຕ່ວ່າບໍ່ເຄີຍເຫັນວິທີເພິ່ນໝົກແບບນີ້ ແບບນີ້ເນາະ. ສາວແຕ້ວແຮ່ງເປັນເນາະ. ກິນລະບໍ່ນ້ຳນີ້ ກິນລະບໍ່? ເຈົ້າກິນແລ້ວພໍ່ນະ ກິນແລ້ວ ຫຳກິນລະ. ໂອ້ ມາ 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 ຊິຍິນນ້ຳໃຫ້ກິນບໍ່ນະນີ້ນະ. ໂອ້ຍ ເສບໄດ້ນີ້ເນາະ. ຄັກແລ້ວ ຄັກແລ້ວ. ໂອ້ ຍິນນ້ຳໃຫ້ສາວແຕ້ວກິນກ່ອນພີ່ນ້ອງເນາະ. ຢ້ານເພິ່ນຫາຍໄດ໋ ຄັນບໍ່ຍິນໃຫ້ກິນ. ເອົ້າ ໃຈ ໂດຍ ພໍດີເນາະ. ໂອ້ ຂະຫຼົ່ນ ຕ້ອງໄດ້ໃສ່ຫຍັງແດ່? ເຂົ້າເບືອ ໝາກເຜັດ ໂດຍ ນ້ຳຢານາງ ແລ້ວກະເກືອແປ້ງນົວ ຫຍັງອີກ? ປາແດກ ປາແດກກໍໃສ່ບໍ່? ໂດຍ. ຕອນຫຍັງ? ຕອນປາກໍໃສ່ບໍ່? ບໍ່ໃສ່ ບໍ່ໃສ່ເນາະ. ໂດຍ ຮູ້ ຮູ້ເນາະ. ໃສ່ແຕ່ນ້ຳມັນກໍໄດ້. ກິນໄໝຫຳ? ກິນ. ກິນຫຍັງ? ກິນນ້ຳ. ມາ ອ້າຍຊິຍິນໃຫ້ໄປ. ກິນເນາະ. ກິນ ກິນໄປ. ຕັ້ງກ່ອນ. ໂອ້ ປາແດກຍັງຢູ່ຫັ້ນ. ບໍ່ ອໍ ແບບນີ້ເນາະ. ໃສ່ຫຼາຍ ໃສ່ຫຼາຍ. ໃສ່ຜົງຊູລົດ. ເອີຍ ໃສ່ຫຼາຍໆໂລດ. ໃສ່ຫຼາຍເສັ້ນໜ້ອຍ. ອັນນີ້ກໍໃສ່ນ້ຳບໍ່? ບໍ່. ຢ່າໄດ້ ມັນຊິຫຼົ່ນນະ. ຢ່າໄປໃສ່ຕົວທີບໃດ. ແຊບໜ້ອຍ. ໃສ່ໜ້ອຍແຊບໜ້ອຍເນາະ. ມື້ອື່ນວ່າຊິໄປຫາດອກກະຈຽວກັນ ໄປບໍ່ເນາະ? ມື້ອື່ນພໍ່ວ່າຊິໄປເຮັດງານ. ເປັນຈັ່ງໃດ ເຈົ້າບໍ່ໄດ້ລົງເຮັດງານແລ້ວບໍ່? ຮັກສາກະເພາະກ່ອນ. ຮັກສາກະເພາະ. ເປັນກະເພາະບໍ່ດຽວນີ້ນະ? ກະເພາະ ແລ້ວ ເປັນກະເພາະກໍຕ້ອງສົ່ງ ຜູ້ໃດມີຢາດີແນະນຳແດ່ເດີ. ເປັນທາງສົ່ງ. ໂດຍ. ອ້າວ ມີແຕ່ໄປສັກຢາໄປເລີຍທາງສົ່ງ. ໂອ້ຍ ສັກແລ້ວ ສັກແລ້ວ. ຢາກິນແລ້ວ ແດກໄດ້ຢາດີ ບໍ່? ຍາມໃດຊິໄດ້ຫອມ. ຫາກະຫຼາຍໆຄົນແນະນຳວ່າຢາດີກະເພາະ ໃຫ້ຢຳຢາ ອັນນັ້ນ ຢາຄິວຫັ້ນແຫຼະ ຢາຂ້າ. ໂອ້ ມີແຕ່ຕົ້ມຢາເດ້ ພໍ່ຊ່າງລາວຮູ້ໃດ ປະເພດຢາຫຍັງ. ເພິ່ນບອກໃຫ້ຂ້ອຍຢຳຢາຄິວໆຫັ້ນແຫຼະ. ໂອ້ ຢາຄິວເນາະ. ຢາຄິວ. ທາງໃຕ້ເຮົາຮ້ອງນະ ຫຍ້າເພີນ. ແມ່ນ ທາງນີ້ວ່າຫຍ້າຄິວ. ນອນເປໄດ້ມື້ແລງ. ເອົ້າ ນອນເປບໍ່? ໂດຍ. ບໍ່ນອນບໍ່ຢູ່ພີ້? ນອນເຮືອນໃຜ? ເຮືອນນ້ອງລົດຈະນາ. ບໍ່ໄດ້. ບໍ່ທັນແລ້ວ. ບໍ່ທັນແລ້ວເນາະ. ມື້ອື່ນນີ້ກະເພິ່ນກະຊິໄດ້ແອມແລ້ວມື້ອື່ນເນາະ. ອື່ນເຮົາກໍຊິມາຫາພໍ່ຊ່າງ. ແອມຜັກກະຈາດ. ແລ້ວບໍ່ ຂອງນ້ຳມັນຊິໄຫຼ. ມີແລ້ວບໍ່ ອັນນ່າ ສັງກະສີນະ ມາແລ້ວ? ສັງກະສີຫຍັງບໍ່? ເອົາສັງກະສີເກົ່າບໍ່? ພໍຢູ່ບໍ່? ຈັກແຜ່ນ? ລວມເບິດເທົ່າໃດ ຈັກແຜ່ນກໍສັງກະສີ? 15 ແຜ່ນ. 15 ແຜ່ນ ອາດຈະ 15 ຍັງຊິເຮັດມຸງອີກບໍ່? ມຸງຕໍ່ບໍ່? 12 ແຜ່ນຜູ້ນີ້. ຊິມຸງແບບນີ້ເລີຍບໍ່? ບໍ່ ກໍເຮັດດັງເຮັດຫຍັງໃສ່ ແຕ່ວ່າຊົງເພິ່ນຫັ້ນ ເບິ່ງກ່ອນວ່າມັນຊິເປັນຮູບການໃດຫັ້ນນະ. ໂອ້ ສີ່ແຜ່ນຫ້າແຜ່ນນີ້ກໍພໍດີແລ້ວ ເບິ່ງສັງກະສີ. ເອົ້າ ຄັນແບບວ່າຊົງໂມເດີນນີ້ ຈັກແຜ່ນ ເຈົ້າຊິກາບເບິ່ງດູ ຈັກແຜ່ນ? ຫ້າຫົກແຜ່ນ. ຫ້າຫົກແຜ່ນ. ວ້າວ ອ່ານຕຳແທ້ເວີຍ. ຫ້າຫົກແຜ່ນ ແຜ່ນລະຊິງບໍ່? ບໍ່ແມ່ນບໍ່ສັງກະສີ? ແມ່ນ ຄັນເຮັດໄດ້ມາ ຄັນເຮັດແບບນີ້ແລ້ວບໍ່ ຄັນເຮັດລົງລຸ່ມນີ້ພໍດີ. ໂອ້ ເຮັດຂຶ້ນເທິງເຮືອນ ເຮັດຂຶ້ນເທິງພີ້ແລ້ວບໍ່ພໍດີ. ເນາະ. ພໍຖາມມາດູອີ່ພໍ່ ອັນຊື່ຊ່ອງແນວໃດນະ? ຊ່ອງລາວ ຮູ້ອີ່ດີເພິ່ນບອກ. ຮູ້ດີບໍ່? ກໍຊື່ລາວເອງແຫຼະ. ຊື່ລາວເອງບໍ່? ແມ່ນ. ເຈົ້າເຂົ້າໄປເບິ່ງແລ້ວບໍ່? ຄົນບໍ່ລະ. ຫັ້ນ ປານນັ້ນວ່າຮູ້. ຮູ້ຢູ່. ບໍ່ໄດ້ກິນເຂົ້າບໍ່? ຄືຈ່ອຍແທ້ເຈົ້າ ຄືຕາຈັກຊີດໆ ບໍ່ດຽວ. ໄປນອນເດິກບໍ່? ບໍ່. ເຮັດຫຍັງ? ນອນນີ້ຈະໝູ່ 12 ໂມງ ແຕ່ລະມື້. ເດ້ ພໍ່ເວົ້າແລ້ວ ຕອນນັ້ນຍັງໜ້າຕາດີຢູ່. ອັນນີ້ມາແລ້ວ. ເວລາຂະໜາດໄດ້ລູກສາວ ປາແດກຍັງຢູ່ໄກ. ຢ່າເພິ່ນແຫຼະ ມັນໄກ. ໄດ້ນີ້ ຖ້າປາແດກກ່ອນ. ນອນມື້ ກິນນ້ຳຖ້າ. ໄດ້ ຄືມານອນແຕ່ເວັນ ຄືບໍ່ຊ້າ ພານອນ. ອັນເຂົ້າເບືອແຕກ. ໂດຍ ໂດຍ ໄດ້ແລ້ວ ຂອງບ່າວບີ້ຕິນະ. ຂອງບ່າວບີ້ແລ້ວ ເພິ່ນວາງໄວ້ນີ້ແຫຼະ ພໍ່ເອົາເກັບມາ. ໂດຍ. ແຕ່ວ່າພໍ່ຊ່າງທີ່ ໂດຍ ຊື່ດອກ ຍັງບໍ່ໄດ້ລົງ. ພໍ່ມາຢູ່ນີ້ນະ ມາຄຸຍນີ້ນີ້. ເຈົ້າເອົາຕັ່ງມານັ່ງນີ້ນະ ຂ້າງຜູ້ສາວນີ້ນະ. ນັ້ນນະ ບອກໄວ້ແລ້ວບາດນີ້. ໄດ້ ໄດ້ ຖືກນະຄອນມັນທຸກແຕ່. ອ້າວ. ໂອ້ຍ ເຈົ້າ ສາວແຕ໋ວເຮົາເປັນປ້າເດ້ລູກ ສາວແຕ໋ວເຮົາເປັນປ້າເດ້. ເປັນປ້າເດ້ ເພິ່ນແຮ່ງເຂົ້າໃຈແລ້ວເພິ່ນນະ. ອ້າວ ບັດນີ້ ອ້າວ ໃສ່ບັດນີ້ ສະບາຍດີລູກ. ໂດຍ ເອົານ້ຳນີ້ ມາແຕ່ໃສເຈົ້າ? ເອົາປາແດກ. ເອົາປາແດກ ປາແດກໄປເອົານຳເພິ່ນ. ເອົາ ກິນໂລດ ກິນ. ວ້າ ແຕ່ສະຫຼອງ ໂດຍ ຢາກສະຫຼອງເຮືອນໃໝ່ເດ້ນີ້ ສອງສາມມື້ນີ້ໂຫ. ໂອ້ໂຫ ສະຫຼອງບໍ່? ຊິກິນຫຍັງເດ້ເນາະ? ວ່ານີ້ແຫຼະ. ກິນເບຍບໍ່? ແທ້ຕິ. ກິນເບຍ. ຄືສາຍຟ້າເນາະ ມາລ້ຽງແມ່ສຸກ ເພິ່ນລ້ຽງແຕ່ອາຫານດີໆເລີຍ ຄືເພິ່ນໄປກິນຊີ້ນຈຸ່ມມື້ນະ. ແຊບບໍ່ລູກ ກິນຊີ້ນຈຸ່ມ? ບໍ່ແຊບບໍ່ເຫຼືອ. ບໍ່ແຊບບໍ່ເຫຼືອເພິ່ນວ່າ. ບໍ່ໄດ້ບອກພໍ່ເລີຍ ບໍ່ໄດ້ໂທບອກພໍ່ເລີຍ. ເອີຍ ໂທກໍບໍ່ເປີດອອນນະໄດ໋. ບໍ່ອອນແລ້ວ. ນີ້ບໍ່ອອນເນາະ. ພຸ້ນໄປນັ່ງນຳເພິ່ນແດ່ ນຳນ້ອງລົດຈະນາໄປ ໄປນັ່ງນຳເພິ່ນໄປລູກ. ໂຕໂມຄືນັ່ງຢູ່ເທິງພຸ້ນລູກ. ໂອ້ຍ ໄປນັ່ງ ໄປນັ່ງພຸ້ນນະ. ເຂີນບໍ່? ມາ ມານັ່ງຮຽງກັນນີ້. ມານັ່ງຮຽງນີ້ມາລູກ. ມາຫໍ່ຊ່ອຍນີ້. ເອົາ ໄປ ໄປຫໍ່ບັດນີ້ ຫໍ່ໃສ່ເບິ່ງເອົາ ໄປ. ນອນເລີຍກັນ. ຫໍ່ເປັນບໍ່ລູກ? ມາ ຫໍ່ນຳກັນໄປ. ໂດຍ. ໄປອາບນ້ຳໄປ. ອ້າວ. ຄັນຫໍ່ລະຍອມບັດນີ້. ອໍ ບໍ່ເປັນ. ຫາ ເຫັນບໍ່ວິທີລາວຫໍ່? ເອົ້າ ມານັ່ງພີ້ໄປ ມານັ່ງໃກ້ໆນີ້. ເຄີຍຫໍ່ແຕ່ໃບກ້ວຍແຫຼະ. ໄປ ເຂີນນີ້ບໍ່ທາງນີ້ກະ. ໂອ້ ໄປ ໄປນັ່ງນຳອ້າຍນີ້ໄປ. ຈັກຜູ້ໃດເປັນອ້າຍເປັນເອື້ອຍບັດນີ້? ເຈົ້າອາຍຸຈັກປີເກາະ? 9 ປີບໍ່? 9 ປີ. ຜູ້ນັ້ນວ່າ 10 ລື່ນກັນຍັງປີໜຶ່ງ. ບໍ່ທັນດອກ ຜູ້ນັ້ນແຫຼະຊິໃຫຍ່ກວ່າ. ໂອ້. ຜູ້ນັ້ນເປັນສາວກ່ອນ ຜູ້ນີ້ບໍ່ທັນລົມດອກ. ຄັນຮຽນໜັງສືກະ ທັນຢູ່ ເລື່ອງທັນຢູ່. ວ່ານີ້ແຫຼະ. ເອີຍ ເຈົ້າຢູ່ກັນແລ້ວ ສອງສາມຄົນນອນນຳກັນນະ. ໃຜ? ສາມຄົນຢູ່ ເຈົ້າບັກຕໍ່. ຕໍ່ໃໝ່. ເຈົ້າຍັງບໍ່ທັນໄດ້ຄົນ. ນີ້ມານັ່ງພີ້ ມາລູກ. ເຂີນບໍ່? ບໍ່ເຂີນນະ ເວົ້າເປັນໆຄືເພິ່ນນີ້ໄປ ບໍ່ໄດ້ເຂີນ. ແຕ່ວ່າພໍ່ວ່າໄປ. ມານັ່ງນຳກັນນີ້. ເດ້ ນັ່ງນັ້ນ. ໂອ້ ບໍ່ເປັນ. ບໍ່ເປັນກໍປິ່ນໜ້າພຸ້ນ ມານັ່ງ. ປິ່ນໜ້າມາພີ້ແຫຼະ. ໃກ້ລົດຈະນາ. ໂອ້ຍ ເນາະ ຄົນຫຼໍ່. ມື້ນີ້ເພິ່ນມາຫາເດ້ ມາເບິ່ງເຮືອນເຈົ້າ ເພາະວ່າ ເຈົ້າໄດ້ພາມາ. ເອົາ ກະແນວມາແຫຼະ ກະອ້າຍແຫຼະພາມາ ເຮັດຈັ່ງໃດຊະ ໃຫ້ເຈົ້າມາເບິ່ງເຮືອນ ເຮືອນນ້ອງລົດຈະນາເປັນຈັ່ງໃດບັດນີ້ຮະ? ເບິ່ງຫາແມ່ນຈັ່ງໃດເຈົ້ານີ້ກະ. ເປັນຈັ່ງໃດ ຊິແລ້ວແລ້ວບໍ່? ຊິໄດ້ຢູ່ບໍ່? ຊິໄດ້ນອນບໍ່? ແລ້ວ ແລ້ວມຸກໜຶ່ງ ແລ້ວມຸກໜຶ່ງເດີພີ່ນ້ອງເດີ ພໍດີຄັກແຫຼະ ນີ້ແຊບໆ. ເບິ່ງເຂົາຍັງບໍ່ເຮັດເລີຍ ແບບໃບຈຳປານີ້ ຈະຫອມແບບໃດ? ຫອມຈຳປາ. ເຮົາຫໍ່ເປັນອັນນີ້ໃບອັນນີ້. ມື້ອື່ນນີ້ດຳເນີນການແບບໃດບັດນີ້ພໍ່? ຊິມຸງເລີຍບໍ່? ກະສອງຈຸດ ບໍ່ທັນເວົ້າມຸງ ຄັນວ່າໄມ້ພໍ ໄມ້ທັນມາ ກໍຄືວ່າເຮົາກໍເຮັດໂຄງ ໂຄງເນາະ. ໂຄງ ແຕ່ວ່າໂຄງນີ້ເບິ່ງ ນີ້ໄມ້ຫັ້ນນະ ແບບໂຄງນີ້ມັນຊິຕ້ອງ ຮູບຮ່າງໂຄງແບບໃດ ໂດຍ ນະ ມັນ ຕ້ອງໄດ້ຂຶ້ນໂຄງກ່ອນເນາະ. ແມ່ນ ໂຄງມັນພໍດີແບບວ່າຕະກີ້ເຫັນເບື້ອງຕົ້ນຫັ້ນ ແມ່ນຕາມປະລັງເພິ່ນ ມັນ ໂດຍ ຈະຖືກຢູ່ ແຕ່ວ່າເຮົາອອກໄປກວ້າງ ຖ້າໜ້ອຍອອກໄປກວ້າງ ຖືວ່າເຮັດແບບຊົງເພິ່ນເຮັດນະ ມັນຊິຖືກກັບຊົງບໍ່ ຫຼືວ່າຊິຖືກກັບເຮືອນ ມັນຊິຢູ່ແບບໃດເນາະ ເຮົາຕ້ອງວາງຈຸດກ່ອນ. ໂດຍ. ມັນຊິຖືກ. ບາງເທື່ອມັນອາດຈະເປັນແບບໄປໄດ້ແບບນີ້ ຖ້າວ່າເປັນໄປໄດ້ແບບນີ້ນະ ເຮົາຊິເຮັດຫຼັງຊ້ອນແບບໃດຫັ້ນນະ. ໂອ້ ເພິ່ນຢາກໄດ້ນີ້ ແບບມຸມໂຕນີ້ເດ້ ແບບຫຼັງໂຕນີ້ນະ. ແບບຫຼັງນີ້ ສາຍຄາທາງຂຶ້ນນະ ໃຫ້ມັນເປັນແນວນີ້. ໂດຍ ແຕ່ມັນມີທວນຕັນເດ້. ບັດນີ້ນະ ເຮົາມາສັງເກດເຮືອນເຮົາ ມັນນີ້ແຫຼະ ເອົາມາເບິ່ງແລ້ວ ມັນຕ້ອງໄດ້ມີທວນອີກເນາະ. ເອີ ມັນມີທວນ ໄລ່ເບິ່ງໄມ້ ບາດໄມ້ຊິພໍບໍ່ ບາດນີ້ໄມ້ກໍບໍ່ພໍຫັ້ນນະ ມັນຈະ ໂດຍ ໄມ້ແດ່. ໄມ້ໂຕໃດບໍ່ພໍບາດນີ້? ໄມ້ເຄື່ອງເທິງຫັ້ນແຫຼະ. ເຄື່ອງເທິງເນາະ ຍັງບໍ່ພໍ. ແປ້ນນີ້ກໍຍັງບໍ່ພໍຢູ່. ໄມ້ 48 ບໍ່ພໍ? ເອີ ພວກໄມ້ 48 ນີ້ນະ. ເຮັດພາສາ ໄມ້ 48 ນີ້ຍັງບໍ່ພໍພີ່ນ້ອງເອີຍເນາະ ນີ້ ເພາະວ່າເພິ່ນຊິຂຶ້ນໂຄງກ່ອນ ຂຶ້ນໂຄງແລ້ວກະໄມ້ບໍ່ພໍ ແລ້ວກະມີແຕ່ມື້ອື່ນແຫຼະ ເພິ່ນດຳເນີນການແບບໃດເນາະ ພີ່ນ້ອງເອີຍເນາະ ຍັງອີກຊິມາເບິ່ງອີກເທື່ອໜຶ່ງເນາະ. ນີ້ ກໍບໍ່ແມ່ນເທື່ອໜຶ່ງ ກໍຫຼາຍເທື່ອຢູ່ ເຮົາກໍບໍ່ໄດ້ປະດອກ. ໂດຍ ເຮົາກໍເບິ່ງຕົວຈິງວ່າ ໂດຍ ເຮົາຊິເຮັດໄປຊົງໃດ. ໂດຍ ໂດຍ ເໝາະກັບຊົງເຮືອນອີກນະ. ໂດຍ ຈັ່ງນັ້ນ ຄືເພິ່ນເວົ້າຢູ່ຂ້າງນີ້ເປັນບ່ອນນັ່ງຫຼິ້ນ ສົມມຸດວ່າ ໂດຍ ຫ້ອງນອນ ບັດນີ້ມັນກໍເຮົາເບິ່ງໄດ້ 4 ແມັດເນາະ. ໂດຍ ເຮົາຫານສອງທາງນັ້ນ 3 ແມັດ 70 ຄູນ 4 ແມັດ ກໍເບິ່ງເຮືອນນີ້ກໍຖືວ່າໂອເຄຢູ່ ກວ້າງພໍດີຢູ່ ແຕ່ວ່າ ໂດຍ ເຮົາກວດເບິ່ງວ່າ ໂຕເຮົາຊິນີ້ແຫຼະ ເຮັດຫຼັງຄານີ້ແຫຼະ ກັບຊຸດແບບໃດ. ເຈົ້າເອົານຳເທົ່າໃດນີ້ພໍ່? ໂອ້ ແຕ່ເກົ່າເອົານຳ 3 ລ້ານ ແລ້ວເພິ່ນຜູ້ໃຫຍ່ໃຈດີເພິ່ນເລີຍຕື່ມໃຫ້ ໃຫ້ເປັນ 4. ໂອ້ ເປັນ 4 ລ້ານ. ເພາະວ່າ ໂດຍ ມັນຊິມີງົບບານປະຕູບໍ່ ວົງກົບບໍ່ ຫຼືວ່າແອ້ມແບບຄືເຮືອນນັ້ນຂອງພໍ່ນ້ອງແຕວແບບໃດ ເຮົາກໍຍັງບໍ່ຮູ້. ໂດຍ ໂອ້ຍ ຄັນພົນພະຮຽບຮ້ອຍ ພົນພະຮຽບຮ້ອຍໄດ໋ເພິ່ນວ່າ. ເປັນຈັ່ງໃດ? ໂດຍ ໂອ້ ໄວເນາະ ສີ່ມົກແຫຼະບາດນີ້ ຊິໄດ້ຈັກມົກນີ້? ໄດ້ຫົກເນາະ ຫົກຫຼືຫ້າມົກ ຫົກເນາະເພິ່ນນະ. ໂອ້ ກວ່າແລ້ວເວີຍ ກວ່າເນາະ. ກໍໂຕ ພີ່ນ້ອງເອີຍເນາະ ພໍດີຄັກເລີຍ. ເຮັດໃຫຍ່ເນາະ ຄັກແລ້ວ ຄັກແລ້ວ ໃຫ້ເມຍໜຶ້ງເຂົ້າມາເລີຍ ຫ້ວຍ ປັ້ນເຂົ້າເຊົ້າໃຫ້ກິນ. ເຂົາຊິບອກມີສຸກໂລດ. ເຮັດຈັ່ງໃດ? ໃຊ້ມືອາບນ້ຳ. ອາບແລ້ວ ອາບແລ້ວ ໄວແທ້ເນາະ ໄວເນາະ. ອາບແຕ່ຄົນນ້ອຍ ແມ່ອາບແລ້ວ ແມ່ອາບແລ້ວ ຍັງແຕ່ຄົນນ້ອຍ. ໄດ້ໃຊ້ປົກກະຕິຫຼືວະ? ປົກກະຕິ ປົກກະຕິຢູ່ເນາະ ໃຊ້ໄດ້ຫຍັງກະ ກໍໂຕຄັກແລ້ວພີ່ນ້ອງເອີຍເນາະ. ເອີ ຄັນໄດ້ບໍ່ ຄັນໄດ້ບໍ່ໃຊ້ບໍ່ໄດ້ ຕິບໍ່ສ້າງເດີ. ນັ້ນແຫຼະ ຕິອີກແລ້ວ. ມີຢາດີກະເພາະບໍ່? ຮະ? ມີຢາດີກະເພາະບໍ່? ຢາດີກະເພາະບໍ່? ໂອ້ ມີກໍຢ້ານຢູ່ເຮືອນບໍ່ໄດ້ ເຈັບແຮງບໍ່ດຽວນີ້? ອໍ ກໍບໍ່ປານໃດ. ໄປອັນນັ້ນນະ ເຈົ້າຊິກິນເອງບໍ່? ກິນເອງແຫຼະ. ໂອ້ ກະເພາະເບິ່ງກ່ອນເດີ ໃຫ້ລອງເບິ່ງເມັດໜຶ່ງເດ້. ຄັນຢາເມັດຫັ້ນມີແລ້ວ ແຕ່ວ່າຢາຕົ້ມຢາ ໂອ້ ເບິ່ງກ່ອນ ມັນເດັ່ນຢາບໍ່ຄືກັນ. ໂດຍ ແຕ່ວ່າຄັນຊິກິນ ສາວແຕ້ວ ວ່າກັນ ເປັນກະເພາະ ພີ່ນ້ອງເອີຍເນາະ ພໍດີຖາມຫາຢາຢູ່ ຫັ້ນນະ ແຕ່ວ່າເຮົາກະບໍ່ແມ່ນໂຄສະນາດອກ ແຕ່ວ່າ ໂດຍ ບໍ່ຈຳເປັນແລ້ວບໍ່ໃຫ້ກິນເດ້. ຈຳນຳແລ້ວ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີມາເບິ່ງເຮືອນນ້ອງລົດຈະນາກະພໍ່ຊ່າງເພິ່ນດຳເນີນການມາຮອດຂັ້ນນີ້ແລ້ວ ພີ່ນ້ອງເອີຍເນາະ. ພໍດີມາເຈີແມ່ຂອງນ້ອງລົດຈະນານີ້ກຳລັງໝົກໜໍ່ໄມ້ ພີ່ນ້ອງເອີຍເນາະ. ເອົາ ຄລິບນີ້ກະບ່າວແກ້ວກະອຳລາກ່ອນເດີພີ່ນ້ອງເດີ. ເຮົາຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີພີ່ນ້ອງ. ໂຊກໝານລ່ຳລວຍ ໃສມາໃສມີຄົນຮັກຄົນແພງ ອາຍຸໝັ້ນຂວັນຍືນເດີພີ່ນ້ອງ. ເອົາ ບາຍບາຍ ໂດຍ.